ສະຫວັດດີຄັບ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊກໍຊິມາພູດເຖິງເນາະ ມາທຳງານຢູ່ປະເທດເກົາຫຼີໃຕ້ເນາະພີ່ນ້ອງ. ບ່າວໄຊກໍມາທຳງານເຂົ້າສູ່ເດືອນທີ 3 ແລ້ວທຸກຄົນເນາະ. ຕອນນີ້ປະເທດເກົາຫຼີເນາະ ອາກາດຮ້ອນແຮງເນາະ. ບ່າວໄຊກໍເລື່ອນເປັນທັງ ນີ້ລະພີ່ນ້ອງເອີຍ ເຮັດງານກາງແດດ ເບິ່ງເອົາເດີ ລະວັງ ລະວັງເດີ. ນຶກວ່າມັນລົງມາກິນນ້ຳ ມັນວ່າມັນຫັນໃຈບໍ່ອອກ ນີ້ແຫຼະ ລ້ຽວຫາມັນຢູ່. ບ່າວໄຊເຮັດງານນີ້ກ່ຽວກັບສວນແຕງ ກິນນ້ຳບໍ່ ພໍດີ ກິນນ້ຳບໍ່? ເອົາ ກິນນ້ຳນີ້ກິນກ່ອນ ເອົາ ມັນຈະໄດ້ຊ່ວງ. ມື້ວານນີ້ເຮົາກໍເກືອບເປັນເທື່ອວານ ບໍ່ໄດ້ເລີຍທຸກຄົນເນາະ. ຈັ່ງໃດຢ່າດົມໃຫ້ ເອົານ້ຳເທລາດ ລາດພ້ອມເລີຍ. ເຂົາຫັ້ນອາກາດຕິດລົບ ຄວາມຮ້ອນຕິດລົບ 40 50 ອົງສາເນາະ ກາງວັນພີ່ນ້ອງ ເຂົ້າບໍ່ໄດ້. ບ່າວໄຊທຳງານໄດ້ແຕ່ຕີ 5 ຮອດ 9 ໂມງເຊົ້າ ຖືວ່າເລີກແລ້ວ. ຍາມແລງກໍ 5 ໂມງ ຫຼືວ່າ 6 ໂມງແລງ ເລີກ 2 ທຸ່ມ ບ່າວໄຊກໍເລີກແລ້ວເນາະ ເພາະວ່າມັນເຮັດບໍ່ໄດ້ເນາະ. ໂອ້ ແຕ່ໄປເຫັນສາວຄົນໜຶ່ງທີ່ວ່າຫຼາຍໆຄົນນີ້ລະ ທີ່ລົງຄລິບໃນຕໍ່ໆນະວ່າ ອາກາດຮ້ອນ ແລ້ວໄປເຮັດງານກາງແຈ້ງນີ້ລະ ປະມານກ່ຽວກັບງານເໝົາລາຍວັນພີ່ນ້ອງເນາະ. ທາງເກົາຫຼີອາດເພິ່ນຊິຊອບຄົນເລັວເນາະ ເພິ່ນອາດກະຊິ ຄືວ່າແຫຼະ ເຖົ້າແກ່ເນາະ ອາດຊິຄວາມເລັວ ເພິ່ນກະຊິບໍ່ຫ່ວງຄວາມລູກນ້ອງບໍ່ປານໃດແຫຼະ ລາງຄົນກໍໄດ້ເນາະ ໃຫ້ແຕ່ທຳງານ ບໍ່ຫ່ວງແບບວ່າ ອາກາດຮ້ອນບໍ່ ຫຼືແຮງຄົນເຮົາເຮັດໄດ້ບໍ່ນະ ເພິ່ນກໍຊິບໍ່ຄິດສ່ວນນີ້ແນ່ພີ່ນ້ອງເນາະ. ຈົນໃຫ້ຜູ້ສາວຄົນນີ້ ຜູ້ຍິງຄົນນີ້ໜ້າມືດ ເປັນລົມ ເປັນລົມຍ້ອນວ່າອາກາດຮ້ອນຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ບ່າວໄຊຢາກໃຫ້ເບິ່ງ ມາທຳງານຢູ່ເກົາຫຼີບໍ່ແມ່ນເລື່ອງງ່າຍເດ້ ຄິດດີໆເດ້. ລາງຄົນກໍບໍ່ເຄີຍມາກໍຢາກມາເກົາຫຼີ ບາງຄົນມາແລ້ວກໍ ມັນກໍເປັນຈັ່ງຊີ້ ກະບໍ່ໄດ້ວ່າອັນນັ້ນດອກທຸກຄົນເນາະ. ມັນກະລາງເທື່ອກະເຈີເຈົ້ານາຍດີກະດີໄປ ລາງເທື່ອກະເຈີເຈົ້ານາຍບໍ່ດີກະຄືເຫັນຫັ້ນແຫຼະ ໃຫ້ເຮັດງານ ແດດປານໃດກະເຮັດ ສຸດທ້າຍກະເປັນລົມຫັ້ນແຫຼະ. ລາງຄົນກະເນາະ ຄືລາວນັ້ນລະ ເປັນລົມຈົນໄດ້ເປົ່າເອົານ້ຳຫົດ ຢາດົມ ດົມຢູ່ຫັ້ນເນາະ. ນັ້ນແຫຼະທຸກຄົນ ຖາມວ່າມາເກົາຫຼີໄດ້ເງິນຫຼາຍບໍ່? ກໍໄດ້ເງິນເດືອນດີກວ່າປະເທດທີ່ເຮົາໄປ ຫຼືວ່າປະເທດໄທບໍ່ ແພງກວ່ານັ້ນແຫຼະ. ແຕ່ຄວາມໃຊ້ງານຂອງເພິ່ນນີ້ອາດຊິໜັກກວ່າທີ່ເຮົາທຳງານຢູ່ປະເທດໄທອີກເດ້. ຄິດເບິ່ງນີ້ ຢູ່ແດດຢູ່ຫຍັງກໍເພິ່ນກໍເຮັດຄືນັ້ນແຫຼະ ງານເໝົາລາຍວັນກໍໄດ້. ຖ້າບໍ່ເຮັດກໍບໍ່ໄດ້ເງິນຄືວ່າແຫຼະ. ແຕ່ອາກາດຮ້ອນນີ້ມັນຮ້ອນຈັດຊ່ວງນີ້ ຮ້ອນແຮງອີ່ຫຼີເດ້ ຕິດລົບ ເວົ້າງ່າຍໆ ຢູ່ເກົາຫຼີນີ້. ໜ້າເປັນຫ່ວງທີ່ວ່າແຮງງານຂອງເຮົາ ແຮງງານລາວຫັ້ນແຫຼະ ໃຫ້ເບິ່ງກັນແດ່ເດີ ຜູ້ໃດຢູ່ໃກ້ຢູ່ໄກກໍໄດ້ເນາະ. ເທື່ອຄືຜູ້ສາວຄົນນີ້ແຫຼະພີ່ນ້ອງ ຢູ່ໆກໍເປັນລົມນະ ໜ້າມືດຕາມົວ ຍ້ອນອາກາດມັນຮ້ອນແຮງເນາະ. ລາງຄົນກໍອ່ອນແອແດ່ນະ ສຸຂະພາບອ່ອນແອແດ່ ຄວາມຕ້ານທານບໍ່ສູງປານໃດກໍມີນະ ທຳໃຫ້ຮ່າງກາຍກໍອ່ອນເພຍ ວູບງ່າຍ ນັ້ນແຫຼະພີ່ນ້ອງ. ແຕ່ພໍໃຊ້ເຂົ້າສວນນີ້ ໂອ້ ກ່ອນຊິເລີກ 9 ໂມງນີ້ກະເກືອບພຸ້ນລະ ເຫື່ອຍ້ອຍປົກໆພຸ້ນແຫຼະທຸກຄົນເນາະ ກວ່າຊິໄດ້ເລີກງານ. ໂອ້ຍ ຄິດເລີຍ ຊິມາຮ້ອນແທ້ ນີ້ ຄິດກໍຢາກຂຶ້ນຢູ່ຫັ້ນແຫຼະ ມັນກໍຂຶ້ນບໍ່ໄດ້ເດ້. ຄືຈະຂຶ້ນມາກໍວ່າເຖົ້າແກ່ຂຶ້ນມາເລັວແທ້ ປະຕິວ່າຊັ້ນນະ. ລາງຄົນກໍເຮັດງານລາຍເດືອນ ຄືບ່າວໄຊເຮັດງານລາຍເດືອນ ກໍໄຄແດ່ ຢຸດກໍຍັງວ່າໄດ້ເງິນລາຍເດືອນ. ແຕ່ວ່າໄປເຮັດງານໝ່ອງອື່ນ ອາລາໄບຈັ່ງຊີ້ນະ ເກັບຫອມບໍ່ ເກັບຜັກກາດບໍ່ ຈັ່ງຊີ້ນະ ເລັ່ງເດ້ ກຳນົດວ່າຈັກຊົ່ວໂມງ ມື້ນີ້ 8 ຊົ່ວໂມງ ເຈົ້າກໍເຮັດຢູ່ຫັ້ນແຫຼະ. ເວລາພັກຜ່ອນກໍໜ້ອຍ ກໍເຮັດງານແບບອາລາໄບ ເງິນລາຍວັນກໍໜ້ອຍ. ຢ່າງບ່າວໄຊເຮັດສວນນີ້ກໍຫ້ອຍງານກາງວັນກໍຊິພັກຫຼາຍ. ງານຢູ່ເກົາຫຼີກໍບໍ່ຄືກັນເນາະທຸກຄົນ. ຄົນຊິມາໃໝ່ກໍເບິ່ງເອົາ ສຶກສາກັນດີໆນະພີ່ນ້ອງ ຄິດດີໆແດ່. ເຮົາກໍຕຽມຕົວຮ່າງກາຍມາແບບໃຫ້ພັກຜ່ອນໃຫ້ເຕັມທີ່ ມາສູ້ງານຢູ່ເກົາຫຼີນີ້ມັນເມື່ອຍເດ້ ໃຊ້ຄວາມອົດທົນສູງ. ບໍ່ແມ່ນຊິວ່າເມື່ອຍແລ້ວກໍມານັ່ງບໍ່ໄດ້ເດ້. ຢູ່ເກົາຫຼີນີ້ ຄັນໄດ້ເຮັດວຽກກໍຄືເຮັດວຽກຕະຫຼອດເດ້. ບໍ່ໄດ້ຢຸດ ບໍ່ໄດ້ພັກ. ຄັນເພິ່ນໃຫ້ພັກ ລາງເທື່ອກໍ 15 ນາທີ ລາງຄົນກໍນະ ກິນເຂົ້າ ລົງຕໍ່ອີກ. ງານອາລາໄບ ຫຼືວ່າໄປງານເໝົາສວນຕ່າງໆເນາະ. ມັນລະຄົນລະແບບ ຢູ່ເກົາຫຼີ ເກັບພິກບໍ່ ຈັ່ງຊີ້ ເກັບຜັກກາດບໍ່ ຜັກກະຫຼ່ຳປີບໍ່ ແຕ່ລະສວນ ໝາກເລັ່ນບໍ່ ຈັ່ງຊີ້ເນາະ. ບັກອະງຸ່ນບໍ່ ຈັ່ງຊີ້ນະ ແລ້ວແຕ່ໃຜຊິຕົກໃສ ດຳນາບໍ່ ລ້ຽງຟາມງົວບໍ່ ນີ້ ຢູ່ເກົາຫຼີມີຄົບຄືກັນ ແຕ່ລະທີ່ລະໝ່ອງເນາະ ບໍ່ຮູ້ວ່າຈຸດນັ້ນຊິເຈີເຈົ້ານາຍດີບໍ່ ໃຈດີແດ່ບໍ່ ລາງຄົນກະບໍ່ດີກະເຈີງານໜັກ ລາງຄົນກະຂັ້ນຕ່ຳມາເຮັດງານນີ້ 8 ຊົ່ວໂມງ ຄວາມແບບທີ່ວ່າເວົ້າກັນຫັ້ນນະ ຄືວ່າກຸ່ມແຮງງານເວົ້າກັບນາຍຈ້າງ 8 ຊົ່ວໂມງ ຄືວ່າເລີຍ 8 ຊົ່ວໂມງເປັນໂອ ແທ້ຈິງບໍ່ໄດ້ ຄືຄວາມທີ່ເຂົາເຈົ້າຕົກລົງດອກ ບາງຄົນເຂົາເຈົ້າກໍຊິມາໃຊ້ເກີນ ບາງເທື່ອກໍ 9 ຊົ່ວໂມງ 10 ຊົ່ວໂມງ ຢ່າງໜ້ອຍມີລະຊົ່ວໂມງໜຶ່ງ ຢູ່ເກົາຫຼີນະ ເລດໄປຊົ່ວໂມງໜຶ່ງເນາະ ຖ້າເປັນລາຍວັນອາດຊິເປັນເງິນ ໄດ້ເງິນພິເສດ ຫຼືວ່າງານລ່ວງເວລາເນາະ ຖ້າສົມມຸດວ່າໄດ້ເງິນເດືອນນີ້ ບໍ່ໄດ້ນະ ໄດ້ສ່ຳເກົ່າ ແລ້ວກໍວ່າລະ 2 ລ້ານວອນ ກໍຢູ່ 2 ລ້ານນັ້ນແຫຼະ ເລີຍເວລາສ່ຳໃດກໍແລ້ວແຕ່ ຫຼືວ່າເຮັດງານບໍ່ຮອດເວລາກໍໄດ້ສ່ຳເກົ່າເນາະ ດີໜຶ່ງ ດີອີກແບບ ເສຍອີກແບບນັ້ນແຫຼະ ເວລາງານແບບມັນຫຼາຍກໍ ຫ້ວຍ ເລີຍເປັນ 10 ຊົ່ວໂມງ 11 12 13 ຊົ່ວໂມງກໍມີເດ້ ຢູ່ເກົາຫຼີມັນຫຼາຍຮູບແບບເນາະ ຄືຊ່ວງອາກາດມັນຮ້ອນຄືຈັ່ງຊີ້ແຫຼະນີ້ ຮ້ອນກໍຮ້ອນຄັກຮ້ອນແນ່ ຢູ່ເກົາຫຼີ ຮ້ອນຈົນແບບ ຈົນອອກໄປບໍ່ໄດ້ນະ ຄິດເບິ່ງຫັ້ນນະ ອອກໄປກໍຮ້ອນ ຄືໄຟໄໝ້ ເພິ່ນວ່າມັນຊິຮ້ອນຢູ່ 2 ເດືອນ ເກົາຫຼີນະ ເດືອນ 7 ກັບເດືອນ 8 ເທົ່ານັ້ນ ກໍເລີຍເດືອນ 8 ໄປກໍຊິ ອາກາດຊິເຢັນຂຶ້ນເລື້ອຍໆ ເລື້ອຍໆ ຈົນຮອດໜາວ ຄັນວ່າໜາວກໍຢູ່ແຖວນີ້ ເພິ່ນວ່າມີຮອດອະໄລ ຫິມະຕົກເຢັນຈ້ອຍໆ ຢູ່ແຖວນີ້ ໂອ້ ເນາະ ຖາມວ່າທຳມະຊາດບໍ່ ແຖວເກົາຫຼີ ທຳມະຊາດຫຼາຍ ພູເຂົາພູຫຍັງມັນຫຼາຍນະ ມັນແຕກຕ່າງກວ່າບ້ານເຮົາ ຄວາມຈະເລີນກໍໄດ້ ຖ້າໃຜຢາກມາກໍອົດທົນສູ້ຫັ້ນແຫຼະ ສ່ຽງດວງໄດ໋ ມາເກົາຫຼີ ຄືຖືວ່າສ່ຽງດວງເດ້ ເພາະວ່າເຮົາມາທີແລກເຮົາກໍບໍ່ຮູ້ ມາຕາມບໍລິສັດ ກໍບໍ່ຮູ້ວ່າບໍລິສັດຊິສົ່ງເຮົາໄປໃສ ຄົນທີ່ມາເລືອກເຮົານີ້ ເພິ່ນເຮັດງານຫຍັງເນາະ ມາຮອດເກົາຫຼີເພິ່ນຈຶ່ງຮູ້ ໝ່ອງເຮັດງານເພິ່ນຈຶ່ງວ່າ ໂອ້ຍ ລາງຄົນກໍໜີຈາກເຮັດນາ ກໍມາເຈີຢູ່ໃນເກົາຫຼີ ນີ້ແຫຼະ ມັນຢູ່ທີ່ດວງ ປູກໝອກປູກມັນ ກໍມີຄືກັນ ຢູ່ເກົາຫຼີນະ ຖາມວ່າເພິ່ນຊິໃຊ້ວຽກເຮົາຫຼາຍບໍ່ເທົ່ານັ້ນເນາະ ເພິ່ນຊິຕາມເວລາກຳນົດທີ່ຕົກລົງກັນບໍ່ນະ ສ່ວນໃຫຍ່ນີ້ຄືຊິບໍ່ຕົງ ມີແຕ່ເລີຍ ໜ້ອຍນັກຊິຂາດ ມີແຕ່ເລີຍ ຢ່າງໜ້ອຍກໍເຄິ່ງຊົ່ວໂມງ 1 ຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ພີ່ນ້ອງເນາະ ນີ້ຄືມາໃຊ້ແຮງຢູ່ເກົາຫຼີກະຄວາມອົດທົນສູງ ເວົ້າກັນກະຄືເຮົາບໍ່ໄດ້ຮຽນພາສາມາກະຍາກຫັ້ນແຫຼະ ຍາກແດ່ກວ່າຊິເຂົ້າໃຈເນາະ ນີ້ແຫຼະ ຕົງນີ້ແຫຼະສິ່ງສຳຄັນ ເຮົາກໍມາງານຕາມລະດູການ 5 ເດືອນຫາ 8 ເດືອນກໍໄດ້ກັບບ້ານ ຂັ້ນຕ່ຳກໍຖືວ່າ 5 ເດືອນນີ້ມາດຕະຖານ ຄັນເຮົາຢາກມີງານມີຫຍັງກໍຊິຢູ່ໄດ້ອີກ 3 ເດືອນ ຫ້າ ແປດ ນັ້ນລະ ຄືເວົ້າຫັ້ນແຫຼະ ຖາມວ່າໄດ້ເງິນບໍ່ ກໍຊິມາເກົາຫຼີໄລຍະສັ້ນກໍຊິໄດ້ເງິນ ເພາະວ່າເງິນເດືອນມັນສູງ ຖາມວ່າຄ່າແຮງກໍສູງ ຄ່າຄອງຊີບກໍສູງເດ້ ຢູ່ເກົາຫຼີເດ້ ສູງ ຖ້າເປັນສິນຄ້າໄທ ຜົງຊູລົດ ແປ້ງນົວນີ້ ປາແດກນີ້ ຂວດລະ 100 ຂຶ້ນພຸ້ນເດ້ ຈຶ່ງໄດ້ກິນ ບໍ່ໄດ້ວ່າຖືກໆຄືບ້ານເຮົາເດ້ ຂວດລະ 20 ບາດ 10 ບາດ ບໍ່ແມ່ນເດ້ ຜົງຊູລົດນີ້ 100 ຂຶ້ນ ນ້ຳປອກນ້ຳປານີ້ 100 ຂຶ້ນໂລດ ຈຶ່ງໄດ້ກິນຂອງເພິ່ນ ຂອງມັນກໍແພງຄືກັນ ບໍ່ແມ່ນຖືກໆເດ້ ຢູ່ປະເທດເກົາຫຼີເດ້ ບໍ່ຮູ້ວ່າປະເທດອື່ນ ຄົນປະເທດໄທເພິ່ນໄປຕົງຊີລະອອກຊີເລວ ອິດສະຣາເອວ ຍັງຊິແຮງຊິແພງບໍ່ຈັກເນາະ ທາງນັ້ນເງິນເດືອນສູງໆ ນີ້ແຫຼະ ຝາກໄວ້ແຮງງານລາວເຮົານີ້ແຫຼະ ຮັກສາສຸຂະພາບແດ່ ເພາະວ່າລະວັງຊ່ວງນີ້ມັນຮ້ອນ ເຮັດໃຫ້ຄົນເຮົາແບບໜ້າມືດຕາມົວ ເປັນລົມໄດ້ ເພາະວ່າສູ້ຄວາມຕ້ານທານແດດບໍ່ໄຫວ ມັນຮ້ອນ ເພາະວ່າຄືເວົ້າຫັ້ນແຫຼະ ຍາມຮ້ອນກໍຮ້ອນຄັກ ໃຜຊິອົດທົນໄດ້ເນາະ ຄວາມຮ້ອນກັບຄົນ ລາງເທື່ອຜູ້ຍິງມັນຊິອ່ອນແອກວ່າເຮົາຜູ້ຊາຍແດ່ນະ ຮ່າງກາຍເນາະ ໂອ້ໂຫ ນັ້ນແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍ ບ່າວໄຊເຫັນຄລິບແລ້ວກໍໜ້າສົງສານເພິ່ນເນາະ ເປັນລົມ ເປັນລົມກໍຕ້ອງສູ້ຫັ້ນແຫຼະ ເພາະວ່າເຮົາກັບບ້ານບໍ່ໄດ້ເດ້ ຄັນບໍ່ເຖິງກຳນົດເວລາກັບ ນີ້ແຫຼະ ທີ່ມັນຈັ່ງໃດຄືບໍ່ເຮັດໃຫ້ແບບຈັ່ງໃດ ເຖິງເວລາຈຶ່ງກັບໄດ້ນະ ຄັນເປັນຫຍັງ